ບໍ່ແມ່ນ 30. ບັນຍາກາດຍາມແລງ ມັນເປັນເຢັນໆ. ສະບາຍດີພີ່ນ້ອງ ມື້ນີ້ຊິໄປເບິ່ງນ້ອງສາວເນາະ ທີ່ວ່າເພິ່ນໄດ້ເຂົ້າໂຮງໝໍ ເພິ່ນເປັນວິນ ເພິ່ນບໍ່ສະບາຍເນາະ ແລ້ວກໍໄປເບິ່ງຍາດຕິພີ່ນ້ອງຢູ່ໂຮງໝໍ. ຝົນກໍຕົກໝົດມື້ພີ່ນ້ອງ ມື້ນີ້ເມືອງປາກເຊຝົນຕົກເບິດມື້ ລິນເລີຍພີ່ນ້ອງ. ຂະນະນີ້ກໍປະມານ 4 ໂມງ 4 ໂມງກວ່າໆເນາະ. ຕອນນີ້ເຮົາກຳລັງຊິອອກໄປ ບັນຍາກາດຝົນຕົກຊຸ່ມພີ່ນ້ອງເອີຍ. ຝົນຕົກ ລິນແຍະໆໆ ຫາກໍເຊົາພີ່ນ້ອງ. ຄົນອື່ນເດ້ຕົກບໍ່ພີ່ນ້ອງເອີຍ? ຝົນຕົກລິນເບິດມື້ມື້ນີ້ ຫາກໍຕົກ 2 ວັນນີ້ແຫຼະ. ທີ່ຜ່ານມາຫັ້ນແລ້ງ ແຫ້ງແລ້ງຢູ່ພີ່ນ້ອງ. ມາແວ່ຊື້ເຄື່ອງຢູ່ຕະຫຼາດ ຊື້ໝາກໄມ້ ຊື້ໝາກໄມ້ໄປຝາກເຂົາເຈົ້າເນາະ ຊື້ໝາກໄມ້ໄປຝາກຄົນເຈັບຢູ່ຕະຫຼາດ ຕະຫຼາດລາວເຮືອງເດີ. ຕົວນີ້ແມ່ນຕະຫຼາດລາວເຮືອງ ຕະຫຼາດລາວເຮືອງພີ່ນ້ອງ. ຄົນຄຶກຄື້ນຫຼາຍ. ໂອ້ ເອົາຫຍັງນີ້? ເອົາຫຍັງ? ເອົາເງາະ ເອົາເງາະ. ຕະຫຼາດລາວເຮືອງພີ່ນ້ອງ ໄປຊື້ບັກກ້ວຍ ບັກໄມ້ ບັກຕອກ. ບັນຍາກາດ ຕະຫຼາດລາວເຮືອງ. ບໍ່ແມ່ນ 30. ບັນຍາກາດຍາມແລງ ມັນເປັນເຢັນໆ. ເພິ່ນຈັດສັນຕະຫຼາດໃໝ່ ຊື້ໄປຝາກຄົນປ່ວຍນີ້ ຄົນປ່ວຍຢູ່ໂຮງໝໍ. ໄປເບິດແລ້ວບໍ່? ພໍບໍ່? ໄປ. ຫາບ່ອນຈອດລົດກໍບໍ່ມີພີ່ນ້ອງເອີຍ ມີຢູ່ໃນພຸ້ນ ແຕ່ວ່າບໍ່ໄດ້ເອົາມາຈອດ. ມີຢູ່ ແຕ່ວ່າມັນຢາກຄັບແຄບເນາະ ຟ້າວແດ່. ເອົາແບບຈຳເປັນກ່ອນຊະ ຢ່າວ່າຊັ້ນວ່າຊີ້. ໂຣຕີນ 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 ຕົວນີ້ ໂຣຕີ ອະລ່ອຍ ອະລ່ອຍ ໂຣຕີອະລ່ອຍ. ໂອ້ ຂອງຢູ່ຂອງກິນຫຼາຍພີ່ນ້ອງເອີຍ. ໂອ້ ມາແວ່ຊື້ເຂົ້າປຽກຢູ່ຮ້ານເກົ່າເຈົ້າເດີມພີ່ນ້ອງ ຂ້າງສະໜາມແດງ ຕຽມອອກໄປໂຮງໝໍພີ່ນ້ອງບັດນີ້. ຕອນນີ້ເຮົາກໍມາຮອດໂຮງໝໍແລ້ວເນາະ ຕອນນີ້ເຮົາມາຮອດໂຮງໝໍແລ້ວ ມາຮອດແລ້ວເນາະ. ນ້ອງສາວ ນ້ອງສາວເພິ່ນເປັນນັກຮຽນເນາະ ເພິ່ນຮຽນແພດ. ການຮຽນແພດນີ້ກໍບໍ່ແມ່ນຊິງ່າຍເດີພີ່ນ້ອງເດີ ຜູ້ສຸຂະພາບບໍ່ດີນີ້ກໍຄືວ່າແຫຼະ ເປັນລົມເປັນແລ້ງ ເຈັບເປັນເອັນອຸ່ນ ບໍ່ວ່າແຕ່ແພດ ບໍ່ວ່າແຕ່ໝໍ ບໍ່ວ່າແຕ່ຄົນທຳມະດາແຫຼະເນາະພີ່ນ້ອງ ກະເຈັບປ່ວຍໄດ້ເຊັ່ນດຽວກັນເນາະ. ເພາະວ່າເປັນແພດເປັນໝໍ ເພິ່ນໄດ້ລົງຍາມໂຮງໝໍອີ່ຫຍັງຕ່າງໆນີ້ ອຶດຫຼັບຂັບຕານອນໄດ໋ພີ່ນ້ອງ. ສຸຂະພາບບໍ່ດີກໍແມ່ນວ່າປ່ວຍແຫຼະພີ່ນ້ອງເອີຍ. ພີ່ນ້ອງມາແລ້ວ ນີ້ເອື້ອຍເພິ່ນ ນີ້ເອື້ອຍເພິ່ນ ນີ້ນ້ອງເພິ່ນ ກຳລັງກິນເຂົ້າພີ່ນ້ອງເອີຍ. ການເຈັບໄຂ້ໄດ້ພະຍາດເປັນຂອງທຳມະດາພີ່ນ້ອງເອີຍ ມະນຸດເຮົາ ເຈັບເປັນເອັນອຸ່ນ ຖືວ່າເປັນເລື່ອງທຳມະດາ. ເກີດຂຶ້ນມາແລ້ວກໍມີເຈັບມີປ່ວຍ ໂອ້ ຫ ອບສັງຂານຢູ່ພີ່ນ້ອງ ຄົນເຮົານະ. ຊິປະມານນີ້ເນາະ ຖ່າຍບັນຍາກາດໃຫ້ເບິ່ງ ຖ່າຍຫຼາຍບໍ່ໄດ້ ຢູ່ໂຮງໝໍ. ຫຼັງຈາກທີ່ວ່າໄດ້ຂຶ້ນໄປຊັ້ນເທິງເນາະ ໄປເບິ່ງຍາດຕິພີ່ນ້ອງທີ່ໄດ້ບໍ່ສຳບາຍຄືກັນ ມາໂຮງໝໍເນາະ ບາດນີ້ເຮົາກະໄດ້ກິນເຂົ້າຢູ່ເທິງຮ່ວມກັນ ແລ້ວກະລົງມາເບິ່ງນ້ອງສາວຄືນເນາະ. ໃຫ້ນີ້ນະ ຍັງເຈັບຢູ່. ການເຈັບ ການປ່ວຍ ການໄຂ້ ການໜາວ ພີ່ນ້ອງເອີຍ ບໍ່ມີໃຜໜີຫາເຫັນ ບໍ່ຮູ້ວ່າມັນຊິເປັນຍາມໃດເນາະ. ຕອນນີ້ກໍໄດ້ກັບມາຫ້ອງແລ້ວພີ່ນ້ອງ ຖ່າຍບໍ່ຕໍ່ເນື່ອງກັນປານໃດ ຖ່າຍບັນຍາກາດໂຮງໝໍໃຫ້ເບິ່ງເນາະ ແຕ່ວ່າຖ່າຍຫຼາຍກໍບໍ່ໄດ້ ຢ້ານວ່າເພິ່ນບໍ່ອະນຸຍາດໃຫ້ຖ່າຍ ແລ້ວກໍມັນກໍເປັນໂຮງໝໍທີ່ວ່າຄັບຄາໜາແໜ້ນໄປດ້ວຍຄົນເຈັບ ຄົນເປັນເນາະພີ່ນ້ອງເນາະ. ບໍ່ມີໄມ້ກັນສັ່ນແດ່ ແລ້ວກໍຈັບຖືມັນກໍບໍ່ສະດວກປານໃດເນາະ ແລ້ວກໍຄາວຽກແດ່ພີ່ນ້ອງ ຍາດໆ ຄຸຍກັນໂສກັນເລື່ອງວຽກເລື່ອງການເລື່ອງງານ ກໍເລີຍບໍ່ໄດ້ອັດ ແຕ່ບັນຍາກາດກະລວມໆກະຊິປະມານນີ້ເນາະ. ຕອນກັບມາຝົນຕົກລິນເນາະ ຝົນຕົກຮຳທາງພີ່ນ້ອງເອີຍ ຂີ່ມໍເຕີໄຊໄປ ຈົນປຽກຈົນເປຍເບິດ ຫາກໍມາຮອດພີ່ນ້ອງ ຫາກໍມາຮອດຫ້ອງຮອດເຮືອນເນາະ. ນີ້ແຫຼະການເຈັບການເປັນພີ່ນ້ອງເອີຍ ຕ້ອງໄດ້ດູແລຮັກສາເບິ່ງແຍງກັນ ບໍ່ມີເງິນມີຄຳໃຫ້ກັນ ແຕ່ວ່າກະ ເຮົາກະໄດ້ໄປຢ້ຽມຢອມພໍຄອຍຖາມໄຖ່ກັນ. ອັນນີ້ຄືນ້ຳຈິດນ້ຳໃຈເນາະ ຂອງພີ່ນ້ອງປ້ອງປາຍເຮົາ ໄດ້ຮູ້ວ່າມາ ໄດ້ຮູ້ວ່າພີ່ນ້ອງປ້ອງປາຍໄດ້ມາໂຮງໝໍ ກະໄດ້ຢ້ຽມຢອມພໍຄອຍມາເບິ່ງແຍງຊຶ່ງກັນແລະກັນເນາະ ໃຫ້ກຳລັງອົກກຳລັງໃຈວ່າຊັ້ນຊະ. ນີ້ແຫຼະຄືນ້ຳຈິດນ້ຳໃຈ ບໍ່ຊ່ວຍເລື່ອງຊັບກະຊ່ວຍເລື່ອງໃຫ້ກຳລັງອົກກຳລັງໃຈ ຊ່ວຍດຶງເຫື່ອດຶງແຮງເນາະພີ່ນ້ອງເນາະ. ຄົນບ້ານດອນ ຄົນບ້ານເກາະ ຄົນເມືອງໂຂງພີ່ນ້ອງ ບ້ານນອກຂອບຂະມີເຮົາ ມາໂຮງໝໍເນາະ ພີ່ນ້ອງໄດ້ຍິນຂ່າວວ່າມາໂຮງໝໍ ກະໄປເບິ່ງໄປແຍງໄປຖາມໄຖ່ເຖິງອາການເນາະ. ຖາມໄຖ່ກັນ ໃຫ້ກຳລັງໃຈກັນໄປຊັ້ນແຫຼະພີ່ນ້ອງ. ຊີວິດເກີດມານີ້ກະ ຄົນເຮົາເກີດມາກະມີເຈັບມີເປັນມີປ່ວຍ ກະເປັນເລື່ອງທຳມະດາພີ່ນ້ອງ ເປັນເລື່ອງທຳມະດາທີ່ຫຼີກລ່ຽງບໍ່ໄດ້ເນາະ. ຈຳເປັນຕ້ອງໄດ້ປິ່ນປົວຮັກສາຫັ້ນແຫຼະ ປະຄັບປະຄອງມັນ ເພາະວ່າຮ່າງກາຍຂອງເຮົານີ້ມັນທາດສີ່ຂັນຫ້າເນາະ. ມີສັງຂານຂຶ້ນມາແລ້ວກະ ມັນກະຕ້ອງໄດ້ເບິ່ງໄດ້ແຍງມັນຫັ້ນແຫຼະ ເອີ້ນວ່າເຈັບເປັນເອັນອຸ່ນ ສັງຂານບໍ່ທ່ຽງພີ່ນ້ອງ ເກີດຂຶ້ນຕັ້ງຢູ່ແລ້ວດັບໄປເນາະ ມີເກີດ ມີແກ່ ມີເຈັບ ມີຕາຍ ເຮົາຕ້ອງທຳໃຈ ເຮົາຕ້ອງເຂົ້າໃຈບັນຫານີ້ເນາະ ແລະເຮົາຈະບໍ່ທຸກກັບມັນຈົນເກີນໄປເນາະ. ຕັ້ງໃຈຕັ້ງຮັບໄວ້ແຫຼະພີ່ນ້ອງເອີຍ ປົວກະເຖິງທີ່ສຸດປົວ ບາງຄົນປົວບໍ່ໄດ້ກະແມ່ນຕຽມໂຕ ຕຽມໂຕໄປສູ່ປະລະໂລກໜ້າພຸ້ນແຫຼະ ເວົ້າງ່າຍໆຊະ. ອັນນີ້ເວົ້າບໍ່ອຳ ບໍ່ກັກບໍ່ອຳກັນນະ ເວົ້າແບບສົດໆໂລດພີ່ນ້ອງ. ຄົນເຮົາເປັນແນວນັ້ນ ຫຼາຍຄົນກະອາດຊິເກີດຄວາມປະໝາດວ່າ ໂອ້ຍ ຕົນເອງຊິບໍ່ຕາຍບໍ່ເປັນຈັກເທື່ອ. ໂອ້ຍ ຢ່າເວົ້າວ່າເຮົາເກັ່ງກວ່າໝູ່ກວ່າຄູ່ ວ່າເຮົາຄັກ ເກັ່ງໃນທາງທີ່ເກັ່ງໃຄແດ່ເນາະ ເກັ່ງຜິດບ້ານຜ່ານເມືອງ ເກັ່ງທີ່ບໍ່ດີນີ້ນະ ເຮັດໃຫ້ໝູ່ຊັງໜັງໜ້ານີ້ນະ ວ່າແຕ່ຕົວເອງຄັກຕົວເອງແນ່ນີ້ ໂອ້ຍ ເຊົາ ເຊົາ ຢ່າແຕ່ວ່າເຈົ້າເກັ່ງໃດ ຢ່າວ່າແຕ່ເຈົ້າເກັ່ງ ຖອນໃຫ້ ຫາແຕ່ຈື່ຄວາມອັນບ່າວລອນເວົ້ານີ້ ລອງພິຈາລະນານຳກັນເດີ ພິຈາລະນານຳກັນ. ອີກວັນໜຶ່ງເຮົາກໍຕ້ອງພໍ້ຕ້ອງພົບເນາະ ເຮົາບໍ່ເຈັບບໍ່ເປັນມື້ນີ້ ກໍມີມື້ໜຶ່ງແຫຼະທີ່ເຮົາຈະເຈັບຈະເປັນເນາະ. ຝາກໄວ້ໃຫ້ຄິດສ່ຳນີ້ເນາະພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງເອີຍ.